ອ້າວ ໃຫ້ເບິດເລີຍມື້ນີ້ ອັນແບ່ງກັນກິນເດີ. ໂດຍ ໂຕນີ້ໂຕຖົງໃຫຍ່ນີ້ແບ່ງກັນກິນເດີ ອຳເດີ. ໂດຍ ຂອບໃຈ ເດີ. ໂດຍ ແບ່ງກັນ ບໍ່ຂີ້ຖີ່ກັນເດີ ເປັນໄອ້ນ້ອງກັນເດີ. ຄົນດິນເປັນບໍ່? ອຶບ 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 ໂອ້ ເຊັດ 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 ໄປ ໄປ ເອົ້າ ລົ້ມລຸກຄຸກຄານ ອຶບ ອຶບ ໄດ້ບໍ່? ອຶບ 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 ໃສ່ ເອົາໃໝ່ ເອົາໃໝ່ ຖອຍໄກໆ ຖອຍໄກໆ ລະວັງເດີ ຮຶບ ລະວັງປາກແຕກ. ຂໍເກີບນີ້ ໄປເລີຍ ພະລາດໄດ໋ ວຸ້ນ ໂອ້ ປຶກສາເບົາລີຫັ້ນນະ ໃຫ້ຊ່ວຍພໍ່ຊ່າງເທົ່າໃດ ແລະ ນ້ຳໃຈພວກ FC ມາຊ່ວຍເຫຼືອ ໃຫ້ຄ່ານ້ຳມູກນ້ຳມັນເທົ່າໃດຫັ້ນນະ ຕາມເພິ່ນລົມຫັ້ນນະ. ໂອ້ ຄວາມໝາຍຄືເພິ່ນຊິຊ່ອຍເຈົ້າ. ແມ່ນ. ຊ່ອຍເຮັດເຮືອນເຮັດຊານໃຫ້ເຈົ້ານັ້ນ. ແມ່ນ. ກໍບໍ່ຫຼາຍດອກ ເລັກໆນ້ອຍໆຫັ້ນແຫຼະ. ແຕ່ວ່າເພິ່ນກໍຢາກໃຫ້ທາງ FC ນີ້ ຄ່ານ້ຳມູກນ້ຳມັນ ຖືວ່າແລ່ນມາຊ່ວຍວຽກຊ່ວຍງານຫັ້ນແຫຼະ. ກໍເພິ່ນກໍຢາກລົມນຳເບົາລີ ໃຫ້ສະດວກພຸ້ນແຫຼະ ເພິ່ນມາພຸ້ນແຫຼະ ເບົາລີມາຢູ່. ເພິ່ນເທຄານໄວ້ພີ່ນ້ອງເນາະ ເພາະວ່າເພິ່ນບໍ່ໄດ້ໃຊ້ເສົາເດ້ ຫ້ອງນ້ຳນີ້ພີ່ນ້ອງເນາະ ໃຊ້ແບບອັນນັ້ນເອົາເລີຍພີ່ນ້ອງເນາະ ບໍ່ໄດ້ໃຊ້ເສົາໃຊ້ຫຍັງພີ່ນ້ອງເອີຍ. ເທຄານແລ້ວກໍກໍ່ຂຶ້ນເລີຍພີ່ນ້ອງເນາະ. ເອົາ ທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າສູ່ຝັ່ງລາວ ຝັ່ງໄທ ແລະກະຢູ່ທາງຕ່າງປະເທດເດີພີ່ນ້ອງເດີ. ກະພົບພໍ້ກັນກັບນ້ອງພັດໄຊອີກແລ້ວພີ່ນ້ອງເອີຍ ມາແວະວຽນມາທາງພີ້ພີ່ນ້ອງເນາະ ທາງບ້ານເຮືອນນ້ອງອູ ນ້ອງອາ ນ້ອງອີ ພີ່ນ້ອງເນາະ. ເຂົ້າມາຢ້ຽມຢາມເບິ່ງທາງພໍ່ຊ່າງເພິ່ນກ່ອນພີ່ນ້ອງເອີຍ ຫຼັງຈາກທີ່ວ່າລູກຊາຍກັບປະພີ່ນ້ອງເນາະ ເປັນຈັ່ງໃດ ເຮັດວຽກຜູ້ດຽວບໍ່ ຄືເຮັດກັບຜູ້ໃດພີ່ນ້ອງເນາະ ຜູ້ໃດຊ່ອຍເພິ່ນ FC ກໍຖາມຢູ່ພີ່ນ້ອງເນາະ ວ່າໄປຫາພໍ່ຊ່າງນີ້ເດີວ່າເນາະ. ຜູ້ເພິ່ນຖ້າເບິ່ງກໍຖ້າເບິ່ງຢູ່ພີ່ນ້ອງເອີຍ. ນີ້ແຫຼະບ່ອນເພິ່ນຢູ່ເພິ່ນນອນກັບພີ່ນ້ອງເນາະ ເບິ່ງຊົງ ນອນນຳປະຕູຄືວີນອນພີ່ນ້ອງເນາະ. ໂອ້ຍ ພີ່ນ້ອງເອີຍ ໄອ ມັນບໍ່ຫຼຸດກະ ເປັນ ແປັບໜຶ່ງ ພີ່ນ້ອງເອີຍ ໃຫ້ເຂົ້າໜົມກ່ອນ. ໄປ ພີ່ນ້ອງ ໄປ ໄປ ເບິ່ງ ມາເບິ່ງທາງນີ້ກ່ອນ ພີ່ນ້ອງເນາະ. ເພິ່ນຍູ້ຂີ້ດິນເຂົ້າເຮືອນ ພີ່ນ້ອງເອີຍ. ອໍ ໂທ້ ໂອ້ ໂອ້ ເສີມຂີ້ມູກກຸກໆ ຜູ້ນີ້ບໍ່ໄຫ້ກີ້ນີ້? ໂອ້ຍ ແໝ ເປັນຫຍັງຄືໄຫ້ເຮີ້ຍ? ບໍ່ ເປັນຫຍັງຄືໄຫ້? ບໍ່ຮູ້. ຂີ້ດື້ບໍ່? ຂີ້ດື້ບໍ່? ຕີກັນບໍ່? ຫື? ນັ້ນ ສຽງຫຍັງກີ້ນີ້? ຫື? ສຽງຫຍັງເກາະ? ຕົກ. ສຽງຕົກ. ໃຜຕົກ? ອ້າຍມາຕົກໃຫ້ອ້າຍດົມບັດນີ້. ເອີຍ ເຈົ້າແທ້. ປູດໂລດ ລາວເຮັດກິນນີ້ເນາະ. ໂອເຄ ຫົວກໍມີແຕ່ຂີ້ດິນເນາະ ສະເພາະແລ້ວແມ່ເຖົ້າຈັ່ງຖູ ຈັ່ງແປຫົວໃຫ້. ແບ່ງໝູ່ກິນຢູ່ບໍ່ ເຂົ້າໜົມມື້ນະຫາ? ຮະ? ໂດຍ. ແມ່ນບໍ່? ເພິ່ນແບ່ງຢູ່ບໍ່? ແມ່ນ ໃຫ້ວ່າໃຫ້ກິນນຳກັນ. ໂດຍ. ຄືບໍ່ແບ່ງເພິ່ນກິນມື້ນະ? ຮະ? ແບ່ງກັນກິນເດີບັດນີ້ເດີ ບໍ່ຂີ້ຖີ່ກັນເດີ ເປັນອ້າຍນ້ອງກັນເດີ. ໂດຍ. ເບິ່ງ ຂ້ອຍຊິໃຫ້ເຈົ້າໂຕນີ້ບັດນີ້ ແປັບໜຶ່ງພີ່ນ້ອງເອີຍ. ເບິ່ງ ທູກັນຢູ່ບໍ່? ອ້າວ ທູກ່ອນ ເອົາ ຂອບໃຈເດີ. ຍໍມືເພື່ອນລູກ. ຂອບໃຈເດີ ວ່າເດີ. ເດີ ເບິ່ງ ຄູ່ກັນຢູ່ບໍ່ພີ່ນ້ອງເນາະ? ອ້າວ ຜູ້ຕົດໃສ່ຂ້ອຍກິນນີ້ ອ້າວ ທູ ຂອບໃຈເດີ ຂອບໃຈພ້ອມ. ໂອ້ ປາໂທ້ ພີ່ນ້ອງເນາະ. ອຶບ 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 ມີບໍ່ຫຼາຍກະມາ. ອ້າວ ແບ່ງກັນກິນເດີ. ອ້າວ ໝໍນະ ມາພີ້ໄວ້. ອ້າວ ໃຫ້ເບິດເລີຍມື້ນີ້. ອັນແບ່ງກັນກິນເດີ. ໂຕນີ້ໂຕຖົງໃຫຍ່ນີ້ແບ່ງກັນກິນເດີ ອຳເດີ. ໂດຍ ແບ່ງກັນ ບໍ່ຂີ້ຖີ່ກັນເດີ ເປັນອ້າຍນ້ອງກັນເດີ. ບໍ່ຄືໝໍນັ້ນເດ້. ໂທ້ ພີ່ນ້ອງເນາະ ຕັກເອົາຢູ່ນີ້ນີ້ ເຜື່ອເຕັມຫາ ພໍດີເປັນໜອງເນາະ. ໂດຍ ພໍດີໄດ້ໜອງສະໜອງໜຶ່ງກໍແລ້ວນີ້ ພີ່ນ້ອງເອີຍ. ພໍ່ເຊັດໜອງເລີຍ. ພໍ່ບໍ່ຂຸດລົກເລີຍ. ໂດຍ ເຮັດໜອງເລີຍ. ໂດຍ ຍັງໄຄແຕ່ວ່າມື້ນີ້ມີລໍ້ໃຫ້ແລ້ວເນາະ. ຕະກີ້ອັນນັ້ນ ພີ່ນ້ອງເອີຍ ຄືບາດນີ້. ອຶບ ຕີນໂລດ ຢຽບລົງຫຳ ເອົາຕີນຢຽບບໍ່ໄດ້ບໍ່? ຖະໜັດແບບນັ້ນບໍ່? ບໍ່ລົງຕິ? ບໍ່ລົງ. ແຮງບໍ່ເຖິງມັນເນາະ ແຮງບໍ່ເຖິງມັນ. ແຂ້ວວອງ. ໂດຍ ຊວນແຂ້ວວອງ. ໂດຍ. ໃຫ້ກິນແລ້ວມາຊ່ອຍກັນບາດນີ້. ຂົນດິນໄວ້ ຂົນດິນເປັນບໍ່? ອຶບ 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 ໂອ້ ເຊັດ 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 ໄປ ໄປ ເອົ້າ ລົ້ມລຸກຄຸກຄານ. ອຶບ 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 ພີ່ນ້ອງເອີຍ ໂອ້ ໄປ ໄປ ເອົາ ນີ້ເຮັດທາງຂຶ້ນເລີຍເນາະ. ອືນ ດຸນໆ ເຮັດສຽງລົດພ້ອມເລີຍ. ອືນ ດຸນໆ ພີ່ນ້ອງເອີຍເນາະ. ເບິ່ງ ອຶບ ຂົນດິນເຂົ້າ ພີ່ນ້ອງເນາະ. ເຄິ່ງແລ້ວນີ້ເນາະ. ໂດຍ ໄດ້ຫຼາຍເຕີບເລີຍ. ເອົາ ເອົາ ສູ້ໆ ເຮັດແນວໃດບາດນີ້? ເບິ່ງໄດ້ລອງຂີ້ຫຳອອກໄດ້. ເຮັດດີໆໄດ້. ຈ້ອຍ ຄລິບຂ້ອຍຊິຕິດແດງບໍ່ໄດ້. ໄດ້ບໍ່? ຮຶບ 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 ໃສ່ ເອົາໃໝ່ ເອົາໃໝ່ ຖອຍໄກໆ ຖອຍໄກໆ ລະວັງເດີ ຮຶບ ລະວັງປາກແຕກ. ຂໍເກີບນີ້ ໄປເລີຍ ພະລາດໄດ໋. ວຶນ ໂອ້ ເອົາ ແຫ້ງແລ້ວ ບໍ່ໄດ້ນຳລູກນຳຫຼານນີ້ແຫຼະ ລາວກໍໄດ້ເນາະ. ບໍ່ແຫ້ງ ເບິ່ງພີ່ນ້ອງເອີຍ ກະເທຕົວນີ້ເນາະ. ຍັງຈັກຄານບາດນີ້ ຍັງອີກ ຍັງແຕ່ຕົວນີ້ກັບຕົວນີ້ມານີ້ແຫຼະ. ແລ້ວກໍຈົບເນາະ. ຈົບເບິດ. ຄັບ ເອົາ ເຕີມພະລັງ ເອົາຕົວໃດ ເລືອກເອົາໂລດ ສະຕິງບໍ່ ຄືຫຍັງ? ແລ້ວເອົາໃຫ້ເພິ່ນເລີຍ ຜູ້ ໃຫ້ທາງຜູ້ເລີຍ ແບ່ງເພິ່ນກິນນຳກັນເດີ ບໍ່ຄູ່ກັນຊ້ຳ. ເອົາ ແບ່ງກິນກັບລູກເດີ ບໍ່ຄູ່ກັນຊ້ຳ. ດີລະ ດີເຢັນ. ເອົາໄປ ເຈົ້າ ເຈົ້າ. ອ້າວ ຄິດວ່າຊິບໍ່ໄດ້ກິນນ້ຳຫວານແດ່ມື້ນີ້ນະ. ແມ່ນບໍ່? ບໍ່ມີໃຜເຂົ້າມາເລີຍບໍ່? ບໍ່. ງຽບແລ້ວຕິ ເພາະວ່າທາງທີມງານຂຶ້ນເຊໂປນເບິດແຫຼະ ພີ່ນ້ອງເອີຍ. ມັດຕົວນີ້ເບິດລວດກະພັກຜ່ອນໃຫ້ເພິ່ນຄູນໄດ້ແລ້ວກ່ອນ. ມາແລ່ນຄານ ມີແຕ່ແກະຕົວນັ້ນ ໄດ້ແຕ່ໂທຫາບໍລີ ໂດຍ ຂຶ້ນມາມື້ອື່ນແລ້ວກະຊິເອົາລວດມາກ່ອນ ຄັນວ່າ ລວດເບິດບໍ່ ຄືແນວໃດ? ຊື້ມາເບິດລວດ. ເພິ່ນຂຶ້ນມາຢູ່ ເພິ່ນຢູ່ເຮືອນພໍ່ຕູ້ນະ ເພິ່ນເຈາະນ້ຳຢູ່ມື້ນີ້. ເປັນຫຍັງດອກ. ໂດຍ ຈັກແລ້ວເພິ່ນມາແວ່ພີ້ຢູ່ປະຈັກ. ໄປອັນນັ້ນ ມື້ນີ້ມາແຕ່ເຮືອນລູກຊາຍເຈົ້າ. ໂອ້ ເປັນຈັ່ງໃດ? ແຫມ ເປັນຈັ່ງໃດລູກຊາຍ? ໄປແລ່ນເລື່ອງຟືນເລື່ອງໄຟເພິ່ນຫັ້ນແຫຼະ. ຕົກລົງປົງໃຈແລ້ວວ່າຊິໄດ້ຫຼືບໍ່? ແຫມ ຈັ່ງວ່າໂຕນີ້ກະໃຫ້ຊ່າງເພິ່ນໄປເບິ່ງກະ ເພິ່ນວ່າຄະແນນມັນໃສ່ເສົາດິນຂ້າມທາງມາຫາ ຊິຢູ່ຕົກຢູ່ 43,000. ໂອ້ ຄະແນນວ່າໃສ່ອັນເສົາເຫຼັກເລາະມາຕາມອັນໂຕເກົ່າມັນຫັ້ນແຫຼະ 40,000. ໂອ້ ກໍພໍດີກັບຂອງຈຳຂອງພໍ່ຊ່າງແລ້ວເຈົ້າ ສະບາຍ. ໂດຍ ແຕ່ວ່າອັນນັ້ນໃດ ໂດຍ ແລ້ວເບິດເລີຍໃດ ທາງເຮືອນ ເອົາເຂົ້າເຮືອນໃຫ້ພ້ອມ ທັງດອກຟືນດອກໄຟໃດ. ໂອ້ ໄລ່ໃຫ້ຄົບເບິດເລີຍໄດ໋. ໂອ້. ອັນມີດອກຟືນດອກໄຟຂ້າງແນ່ ໄລ່ໃສ່ກະດອກກະດານເລີຍ. 40,000 ປາຍນີ້ໂຕນ ແຕ່ກໍຍັງບໍ່ຮູ້ວ່າຈັກຊິເອົາໂຕໃດ ຍັງປຶກສາກັນຢູ່. ຖ້າເບິ່ງງົບນີ້ແຫຼະພີ່ນ້ອງເນາະ ຈັກຊິພໍເທົ່າໃດ. ໂດຍ ໂຕຂອງພໍ່ຊ່າງຫັ້ນ ມີແຕ່ດຶງລົງຊື່ໆບໍ່? ເອີ ດຶງລົງຊື່ໆ ເພາະວ່າເຮົາບໍ່ທັນແລ້ວເຮືອນເດ້ ດຶງລົງມາກົບໄມ້ກົບຕອກ. ຫຼືວ່າໄລ່ປະມານ 10,000 ຫັ້ນລະ ວ່າຊັ້ນຊະ ມັນກໍຍັງແປດເກົ້າປາຍໆຫັ້ນນະ. ໂຕມັນໜັກ ຄ່າຕາຂ່າຍເຂົາກັບໝໍ້ແບງຫັ້ນ. ໂດຍ. ອັນນີ້ເວລາເຂົາເຮືອນເຂົາຫຍັງຫັ້ນ ພໍ່ນີ້ເຮັດເອງຫັ້ນນະ ຊື້ກະດານມາເຮັດນຳເຂົາເອງ. ເຮົາດຽວນີ້ກໍມີແຕ່ຊ່ວງເຮົາຊິເອົາອັນນັ້ນ ເງິນເສຍຄ່າໄຟໃຫ້ເພິ່ນແຕ່ລະເດືອນ. ໂດຍ. ກິນໃຫ້ ແລ້ວເຮົາກໍໃຊ້ປະຈຳນັ້ນລະ ມີແຕ່ນ້ຳໄດ້ໃນ. ໂດຍ ແຕ່ວ່າໂຕນີ້ນີ້ ເພິ່ນແລ່ນຟືນແລ່ນໄຟເຂົ້າເຮືອນໃຫ້ເລີຍໂຕນີ້. ອໍ ຄະແນນວ່າມີແຕ່ດຶງລົງມາ ມັນຊິຕົກຢູ່ປະມານ 20,000 ນ້ອຍໆ ເພິ່ນວ່າ. ອໍ ລວມທັງອັນນັ້ນນະ. ດຶງອອກມາແຕ່ຫຼັກຊື່ໆເນາະ. ແມ່ນ ດຶງອອກມາແຕ່ຫຼັກຊື່ໆ ແຕ່ວ່າຂອງພໍ່ຊ່າງຫັ້ນມີແຕ່ອັນດຶງລົງມາລະເນາະ ບໍ່ໄດ້ໃສ່ຫຼັກຄືກັນຫຣໍ ມີແຕ່ດຶງໃສ່. ມີຫຼັກ ແຕ່ວ່າສະຕັອກໄວ້ ເຮັດຕູ້ເຮັດຫຍັງໄວ້ແຫຼະ ບັດຈຳນວນເຮົາແລ້ວ ເຮືອນເຮົາເຂົ້າເອງ ເຮົາຊິປຸກຕູ້ ເຮົາກໍເອົາເຂົ້າຕູ້ເຮົາເອງນະ. ມີແຕ່ເສຍແຕ່ຄ່າໝໍ້ບອກໝໍ້ແບງນັ້ນນີ້ຊື່ບໍ່? ໂຕມັນໜັກ ແຕ່ວ່າເປັນຄ່າໝໍ້ແບງຫັ້ນ ຄືໄຟສົມບູນ ຄືອັນນັ້ນຂອງສາຍຟ້ານີ້ ອາດຈະບໍ່ແພງ ເທົ່າແຕ່ເຂົາດຶງແຕ່ຫຼັກລົງມາຊື່ໆ. ໂດຍ. ເພາະໄຟທຸລະກິດເພິ່ນນະ. ເອີ ຂອງເຈົ້າເປັນເອກະຊົນບໍ່? ຄືໄຟອັນລັດ ເອກະຊົນນະ ແບບຕົວຢ່າງຄືທ້າວພໍ່ນີ້ ລາວມີເງິນເລີຍ ລາວເອົາເຂົ້າມາໂດຍຕົງເລີຍ. ບັດນີ້ລາວຊື້ເທົ່ານັ້ນແສນ ເທົ່ານີ້ແສນຫັ້ນນະ. ໂດຍ. ແຕ່ວ່າລາວຢາກໄດ້ນັ້ນຊະນີ້ ກໍຕ້ອງໃຫ້ເພິ່ນ. ເພິ່ນຍັງບໍ່ໄດ້ ມັນມອບທາງລັດ. ໂດຍ ອັນນີ້ກໍຄືກັນ ອັນນີ້ກໍເອກະຊົນຄືກັນ ເປັນໄຟວັດ ອັນນີ້ກໍເປັນໝໍ້ແບງວັດ ເພິ່ນວ່າ ຄັນວ່າເຮົາເອົາເຂົ້າກໍຕ້ອງໄປເສຍໃຫ້ທາງວັດນີ້ 5,000 ເພິ່ນວ່າ ປະມານ 5,000. ເອກະຊົນ ບໍ່ແມ່ນໄຟລັດ ຄັນແມ່ນໄຟລັດນີ້ຊິບໍ່ໄດ້ເສຍ ມີແຕ່ເຮົາໄປເວົ້າແລ້ວໄປດຶງລົງເລີຍ ເພິ່ນວ່າເນາະ. ແມ່ນ. ແຕ່ນີ້ບໍ່ແມ່ນໄຟລັດ ພີ່ນ້ອງເອີຍ ເປັນໄຟເອກະຊົນ. ຄືວ່າໄຟວັດອັນນັ້ນກໍວ່າຊັ້ນຊະ ວັດຈ່າຍກ່ອນ ວັດອອກໃຫ້ກ່ອນ ເງິນວັດ. ກໍຢ່າມັນຄິດໃຊ່ວ່າອີງຕາມຄວາມສະດວກ ເປັນແນວໃດ ບໍ່ຄິດຢາກມາບໍ່ ຫຼືຢູ່ບ້ານນີ້ສະບາຍຫາຍຫ່ວງ? ລູກຊາຍນະບໍ່? ແມ່ນ. ເອີ ຈັ່ງວ່າເພິ່ນວ່າຢາກມາຢູ່ວ່າ ແຕ່ວ່າພັກຜ່ອນກ່ອນວ່າ. ເບິ່ງຕົວຈິງກ່ອນ. ໂດຍ ເພິ່ນວ່າ ຖາມວ່າຊິມາພີ້ ມາຫາອັນພໍ່ຊ່າງຢູ່ພີ້ກໍມາບໍ່? ມາ ເພິ່ນວ່າ ມາຢູ່ ບໍ່ໄດ້ຢ້ານດອກຜີເຜີ. ແຄ່ຢາກເມືອພັກຜ່ອນ ເມື່ອຍຫັ້ນແຫຼະ ວ່າຊັ້ນຊະ. ຄືວ່າ ແລ້ວກໍເອົາຕົວຜີມາອ້າງຊື່ໆ. ຊິເວົ້າກໍບໍ່ມີແນວແກ້ເດ້. ແບບໄປກ່ຽວເຂົ້ານາບັກຕໍຫັ້ນແຫຼະ. ໂດຍ. ແຕ່ຈິງກໍເລັກໆນີ້ແຫຼະ ມື້ໃດກໍມີແຕ່ພາເຮັດວຽກ. ມາຢູ່ນີ້ກໍຫ້ວຍ ມື້ເຮັດມື້ບໍ່ເຮັດກະພໍ່ກໍບໍ່ວ່າຫຍັງແລ້ວບາດນີ້. ໂດຍ. ມັນໄດ້ທີ່ເລີຍ ຫຼິ້ນເກມ ຢາກນອນແດ່. ບັດຍາມເຮັດວຽກ ພໍ່ພັດຢາກຫງຸດຫງິດແລ້ວ ມາເຮັດວຽກຢູ່ ພັກຜ່ອນກ່ອນ ຢ່າເພິ່ນ. ໂດຍ. ດີລະ ໄດ້ເງິນແຫຼະ ຕອນນີ້ ຜູ້ແລ ບາງເທື່ອຢ້ານເບິດເງິນ ຜູ້ບໍ່ຈັກຫຍັງຢາກມາອີກ. ເງິນຄ່າແຮງງານຕອນນີ້ຂ້ອຍຍັງບໍ່ໄດ້ຈ່າຍ. ເຈົ້າວ່າບໍ່ມີ ຍັງບໍ່ທັນເອົາໃຫ້ເດ້ ຂ້ອຍຍັງບໍ່ໄດ້ຕ້ອງຖ້າຈ່າຍໃຫ້ເພິ່ນ. ໂດຍ ຟັງເບິ່ງເພິ່ນວ່າ ສາມສີ່ແສນນີ້ແຫຼະ. ອຶບ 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 ໄດ້ບໍ່? ອຶບ ເຊັດ ເຊັດ ກາຍ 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 ບໍ່ຖືກແລ້ວ ບໍ່ຖືກແລ້ວ. ເອົາ ເຮັດ ອຶບ ໂອ້ ເດິກ ໂອ້ ເກັ່ງອີ່ຫຼີເນາະ. ຄູ່ເຂົ້າໃສ່ເລີຍ. ລູບກົ້ນມັນ ອົບ ເກັ່ງໃດ໋. ປັບ ພໍ່ແມ່ບໍ່ໄດ້ບອກ ເຂົາເຮັດສອງອ້າຍນ້ອງ ສາມກາງຄືນເຮັດ. ໂອ້ ກຳຢູ່ຫັ້ນແຫຼະ ປ່ຽນກັນ. ຄືແບບນີ້ເນາະ ເຂົາຈະເອີ້ນຄົນດຸ ພີ່ນ້ອງເອີຍ ຄົນຢາກໄດ້ຢາກມີຄືໝູ່. ແດດກໍບໍ່ໜີ. ເທນັ້ນໂຕຫ້ອງນ້ຳ ຄານຫ້ອງນ້ຳຮຽບຮ້ອຍ. ເອີ 11-12 ໂມງບໍ່ພັກ ໃຫ້ມັນແລ້ວເຂົາວ່າ. ຄານຫ້ອງນ້ຳກໍເທແລ້ວ ຮຽບຮ້ອຍເລີຍໄດ໋. ເອີ ຖ້າແຕ່ວົງກົບມາແລ້ວແມ່ນກໍ່ຕົວນັ້ນນະ ກັບມາມື້ອື່ນ. ຕົວນີ້ບໍ່ແລ້ວ ມາໃຫ້ລໍນະ ທຸກຢ່າງຕ້ອງເຮັດໄປພ້ອມກັນ. ເອີ ຕັ້ງຕົວນີ້ ສະເພາະຕັ້ງຕົວນີ້ໄປກ່ອນ. ຄືມື້ແລງພໍ່ຊ່າງເມືອບ້ານບໍ່? ແມ່ນ. ວານນີ້ກໍເມືອບໍ່ວານນີ້? ບໍ່. ວານນີ້ນອນນີ້ ນອນ ນອນ ນອນນີ້ ຍັບຂຶ້ນມາເມື່ອຫຼາຍແລ້ວ. ຢ້ານວ່າຢ້ານນັ້ນຄືລູກຊາຍ ຢ້ານເອົາປົບເມືອ. ກະ ມັນກະ ມັນຈະເປັນຄວາມຝັນຊື່ໆດອກ ມັນບໍ່ແມ່ນຕົວຈິງດອກ ວ່າເພິ່ນມັນມີມາກະ ມັນເປັນແຕ່ຄວາມຝັນຊື່ໆ ມັນ ເອີ ຂ້ອຍຂໍຕົວນີ້ ຍັງບໍ່ຕົວນັ້ນເນາະ. ພາສາອັງກິດໃຫ້ຂ້ອຍໄດ້ບໍ່? ຮະ? ຊື່ເຟສປ່ຽນເປັນພາສາອັງກິດ ຄືຂອງເຈົ້າກໍພາສາອັງກິດເດ້ເນາະ. ໂດຍ ຈະປ່ຽນຊື່ເຟສ. ແມ່ນ. ຢາກປ່ຽນຊື່ເຟສ. ຊື່ເຟສເກົ່າ ແຕ່ວ່າປ່ຽນຊື່ເປັນພາສາອັງກິດ. ເອີ ຊື່ເຈົ້າ ຊື່ເຟສອັນນັ້ນເປັນຊື່ແນວໃດກໍ? ບຸນທອມ ພັນທະວົງ ບັດນັ້ນ. ຂ້ອຍ ເບິ່ງສາຍຢູ່ ແລ້ວຢາກປ່ຽນເປັນພາສາອັງກິດ. ແມ່ນ. ໂອ້ ແຕ່ເຮົາກະເວົ້າຂໍໂທດນຳເຈົ້າ ເພາະວ່າທາງ FC ເພິ່ນຢາກໃຫ້ປ່ຽນເປັນພາສາອັງກິດນະ. FC ໂດຍ ລາງເທື່ອມີຜູ້ຊ່ວຍເຫຼືອກະໃຄແນ່ ເພິ່ນອ່ານໄດ້ເພິ່ນວ່າ ລາວແຫຼະ ອ່ານບໍ່ໄດ້. ໂອ້ ແລ້ວກະເພິ່ນ FC ຢາກໃຫ້ປ່ຽນຊື່. ແມ່ນ. ໃຫ້ເປັນຊື່ພາສາອັງກິດ. ແມ່ນ. ແລ້ວໃສ່ແນວໃດບັດນີ້? ກະໃສ່ຊື່ເປັນພິມພາສາອັງກິດ ກະໃສ່ຊື່ເກົ່າຫັ້ນແຫຼະ. ໃສ່ຊື່ອັນເກົ່ານີ້ ແຕ່ວ່າຢາກໃຫ້ເປັນພາສາອັງກິດ. ແມ່ນ ແບບສຳມະໂນ ຈະຂຽນເປັນບໍ່ລະພາສາອັງກິດນະ? ໂອ້ ຮູ້ຢູ່ ບໍ່ເປັນແຫຼະ. ບໍ່ ຮູ້ຢູ່ບໍ່ລະ ຊື່ຕົວເອງເປັນໂຕຫຍັງ ໂຕຫຍັງແດ່? ໂອ້ ກະຄ່າວໆຢູ່ ຄັນວ່າເຮົາພິມເບິ່ງນະ ຄັນວ່າມັນໂອເຄແລ້ວ ເຮົາຕ້ອງມີຜູ້ພາສາແປຫັ້ນແຫຼະ. ເຮົາຫາບໍ່ແມ່ນຫຍັງ ເຮົາບໍ່ເປັນ ເຮົາອັງກິດນະກະ ເຮົາອ່ານບໍ່ໄດ້ອອກ ຂຽນນະເປັນຢູ່ ຮູ້ຢູ່ A ຮອດ Z ນະ ແຕ່ວ່າອ່ານນະບໍ່ເປັນ ອ່ານໂອເກຍັງອ່ານບໍ່ເປັນ. ມັນມີ ຄັນຊິເວົ້າກະປະຫຼາຍປີແຫຼະ ເຮົາເບິ່ງໃນປຶ້ມທີ່ພາສອກພາສາຫັ້ນ ມັນລືມໄດ໋ ຊ່ວງ ໂດຍ ເຮົາຂໍໂທດນຳ ຊ່ວງຂ້ອຍປາດທ້ອງນີ້ ຂ້ອຍລະຕາຍຄືນເລີຍ ມັນບໍ່ຮູ້ເມື່ອຫຍັງ ເຖົ້າ ເຮົາເມື່ອນ້ອຍໆ ເທົ່າກັບມື້ນີ້ ເຮົາຈະເຮັດວຽກຄ່ອຍພູນໆມາ. ໂດຍ. ມັນກໍລືມ. ເຮົາຫາບໍ່ເປັນ ເຮົາຂະໜາດອ່ານໂອເກ ໝູ່ສົ່ງອັນ ແມ່ນ ກິນເຂົ້າແລ້ວບໍ່ ຍັງອ່ານບໍ່ເປັນ ພີ່ນ້ອງເອີຍ. ຄັນວ່າເວົ້າຫັ້ນໄດ້ຢູ່ເລັກນ້ອຍ. ຄັນວ່າພາສາລາວກະກັບພາສາອັງກິດກະ ຄັນວ່າເຮົາກະມາສົມທຽບກັນ ກະມັນຄົນລະແບບ. ມັນຈະງັດຂຶ້ນ ງັດຂຶ້ນ ມັນຊື່ ເຈົ້າ ເຈົ້າ ເພິ່ນ ແລ້ວກະຢາກຂອບໃຈທາງທີມງານທີ່ເບົານີ້ແຫຼະ ເບົາລີນີ້ແຫຼະ ແລ້ວເພິ່ນກະຂໍຄວາມຄິດເຫັນ ແລ້ວວ່າ ກະນັ້ນນະ ຢາກລົມນຳທາງເບົາລີແດ່. ໂດຍ. ເພິ່ນຊິວ່າມີນ້ຳໃຈເປັນຂອງຂວັນບໍ່ ເປັນທຸກໆຄົນຫັ້ນນະ ເພິ່ນຊິມີລາຍການບີແບ່ງບໍ່ ຫຼືໃດ ຂ້ອຍກໍຍັງບໍ່ຮູ້ຈັກ ເພິ່ນລົມ ລົມ ດີກ່ອນຫັ້ນນະ. ເພິ່ນລົມ ເພິ່ນໂທຫາເຈົ້າໂດຍກົງບໍ່? ແມ່ນ. ຢາກລົມນຳເບົາລີ. ເພິ່ນຊິເວົ້າກໍ ເຮົາກໍຍັງເວົ້າບໍ່ເປັນ ເພິ່ນຢາກລົມນຳເບົາລີ ບໍ່ຮູ້ວ່າຊິເປັນແນວໃດ. ປຶກສານຳເບົາລີຫັ້ນນະ. ໃຫ້ຊ່ວຍພໍ່ຊ່າງເທົ່າໃດ ແລະ ນ້ຳໃຈພວກ FC ມາຊ່ວຍເຫຼືອ ໃຫ້ຄ່ານ້ຳມູກນ້ຳມັນເທົ່າໃດຫັ້ນນະ ຕາມເພິ່ນລົມຫັ້ນນະ. ໂອ້ ຄວາມໝາຍຄືເພິ່ນຊິຊ່ອຍເຈົ້າ. ແມ່ນ. ຊ່ອຍເຮັດເຮືອນເຮັດຊານໃຫ້ເຈົ້ານັ້ນ. ແມ່ນ. ກໍບໍ່ຫຼາຍດອກ ເລັກໆນ້ອຍໆຫັ້ນແຫຼະ. ແຕ່ວ່າເພິ່ນກໍຢາກໃຫ້ທາງ F2 FC ນີ້ ຄ່ານ້ຳມູກນ້ຳມັນ ທີ່ວ່າແລ່ນມາຊ່ວຍວຽກຊ່ວຍງານຫັ້ນແຫຼະ. ແລ້ວເພິ່ນກໍຢາກລົມນຳເບົາລີ ໃຫ້ສະດວກພຸ້ນແຫຼະ ເພິ່ນມາພຸ້ນແຫຼະ ເບົາລີມາຢູ່. ພຸ້ນແຫຼະຈຶ່ງຊິລົມນຳເພິ່ນ. ເພິ່ນກໍລົມຈົນເດິກເຕີບຄືນນີ້ນະ. ໂດຍ ເພິ່ນຢູ່ໃສເພິ່ນນະ? ເພິ່ນ ຢູ່ລັດວໍຊິງຕັນ ແຕ່ວ່າ ໂອ້ ຢູ່ໃສ ຄົນລາວເດ້. ຄົນລາວນີ້. ແມ່ນ ແຖວສະຫວັນນະເຂດເຮົານີ້ເດ້ ເມຍເພິ່ນເອົາຄົນຊຽງຂອງເດ້. ແຕ່ວ່າເພິ່ນເປັນຜູ້ຊາຍ. ແມ່ນ ຜູ້ຊາຍ. ແຕ່ວ່າເພິ່ນກະ ໂອ້ ເບິ່ງເພິ່ນເວົ້າກັບຄວາມລຳບາກຫຼາຍຢູ່ ແຕ່ນີ້ຢາກຊ່ວຍຫັ້ນແຫຼະ. ໂດຍ ໂດຍ. ຄວາມທຸກຍາກນີ້ແຫຼະ ມັນກໍ ດຽວຄ່ຳຄືເກົ່າ. ເຈົ້າ ເຈົ້າ. ລອງເບິ່ງ ຄັນເປັນເຮົາກໍປ່ຽນຊື່ເຟສເນາະ. ແມ່ນ ລາວໃຫ້ເຂົ້າໄປສູນພຸ້ນແຫຼະ ລາວຊິເຮັດແນວໃດກະໃຫ້ປຶກສານຳເບົາລີກ່ອນ ແລ້ວເພິ່ນຈັ່ງຊິ ລາຍຊື່ເຮົາເປັນພາສາອັງກິດຫັ້ນນະ ລາງເທື່ອມີຄົນ ຕອນນີ້ຫາເປັນເພື່ອນກັນແລ້ວກັບເພິ່ນຫັ້ນເນາະ. ແມ່ນ ຈະລົມກັນສອງສາມເທື່ອແລ້ວ. ເພິ່ນຍັງນອນຢູ່ ເພິ່ນບໍ່ທັນມາຕື່ນ. ໂອເຄ ໂອເຄ. ເພິ່ນອອກບຳນານ ແຕ່ວ່ານີ້ແຫຼະເຮັດງານກໍ່ສ້າງ ເພິ່ນມັກ ເພິ່ນກະ ໂອ້ ເປັນພິການເດ້ ກິນເງິນອັນນັ້ນນະ ພິການເດ້ເພິ່ນເດ້. ເຮັດງານໜັກແຕ່ອາຍຸ 18 ປີເພິ່ນວ່າ. ເພິ່ນກໍເປັນ ວ່າຂໍໂທດນະ ເພິ່ນເປັນຄົນພິການ. ເອີ ເພິ່ນວ່າບ້າ ເພິ່ນວ່າໃຊ້ການບໍ່ໄດ້. ວ່າມີນ້ຳໃຈຊ່ວຍ. ຢາກຊ່ວຍ ຢາກຊ່ອຍເຈົ້າ. ແມ່ນ ເປັນວ່າພີ່ລູກ. ເອົາ ສາທຸນຳແຫຼະພີ່ນ້ອງເອີຍເນາະ. ບໍ່ ເພິ່ນ ມັນບໍ່ເຂົ້າເລີຍ ມັນອອກເລີຍນະ ແນວມັນອອກນຳ. ຈົບງານນີ້ແລ້ວ ພໍ່ຊ່າງກໍຊິກັບເມືອເຮັດເຮືອນຕົວເອງກ່ອນບັດນີ້ບໍ່? ໂດຍ. ກໍຊິຢຸດກ່ອນແຫຼະເນາະ. ຢຸດບາງ ບໍ່ໄດ້ຮັບງານບໍ່? ກະຄັນຊິເວົ້າກະຮັບ ກະເບິ່ງ ຄັນວ່າເພິ່ນພ້າວໄວກະຈຳເປັນ ເຮົາກະ ຄັນວ່າງານບໍ່ຫຼາຍປານໃດກະຊິແບ່ງໄປຢູ່. ຄືແບບເຮັດຫ້ອງນ້ຳແບບຊີ້ຕິ? ແມ່ນ. ຄັນວ່າງານບໍ່ດົນເນາະ ມັນບໍ່ໃຫຍ່ ຄັນຄົນຫຼາຍກະຊິຮັບໃຫ້ຢູ່ ຄັນຜູ້ໜຶ່ງສອງຄົນນະ ມັນຊ້າເພິ່ນ ຢ້ານເພິ່ນອັນນັ້ນຫັ້ນນະ. ວ່າມີການຄອງຄອຍ ຄືວ່າເຮົານີ້ກະຈອງງານເພິ່ນ ຄັນວ່າເພິ່ນ ໄດ້ຄືບໍ່ພ້າວ ຖ້າພໍ່ຊ່າງນີ້ກະເປັນໂຄງໄວ້ ແລ້ວກະໄດ້ມາຄືເກົ່າ. ຍົກຕົວຢ່າງຄືຕັ້ງເສົາ ຕັ້ງ ເຮົາກະຍັງບໍ່ມີງົບຫຼາຍ ວ່າຈັກຊິມຸງໄດ້ສ່ຳໃດ ເຮືອນກະ. ເຈົ້າ ເຈົ້າ. ຫາມາກໍເພິ່ນໃຊ້ຄູ່ມື້ເດ້ ເຮົາກໍໃຊ້ ມັນບໍ່ເບິດ. ແມ່ນຢູ່. ເຈົ້າ ແມ່ນຈິງພີ່ນ້ອງເນາະ ຖືວ່າເທຄານ ໂຕນີ້ເທແຕ່ວານນີ້ບໍ່? ເຊົ້ານີ້. ເອີ ເທເຊົ້ານີ້. ບໍ່ ຕົວນີ້ ແຕ່ລູກຊາຍຢູ່ກໍໄດ້ແຕ່ເພິ່ນແຫຼະຊ່ອຍເນາະ. ແມ່ນ ເອີ ໃຄຢູ່. ເອີ ເອົາ ໃສ່ ໃສ່. ນີ້ ເຮົາກໍພໍເປັນຢູ່ ມັດເຫຼັກມັດລາກະພໍເບົາໄປ. ມາຊ່ອຍກັນ. ເອົາ ເອົາ ພີ່ນ້ອງເອີຍ. ເຈົ້າ ເອົາພໍ່ນ້ອງຈິດຊິມາຊ່ວຍ ເພິ່ນວ່າຊິມາຊ່ອຍເຮັດນຳ ເພິ່ນວ່າເພິ່ນຍາກ ວ່າເພິ່ນໄດ້ເຮັດມາ ກໍຢາກໄປເຮັດໄປ. ພໍ່ນ້ອງຈິດ. ເອີ ເອີ. ສາວເພິ່ນມາຄອຍປູນວາງເວັນນີ້ກໍດີ. ເພິ່ນຍາກ ເຮົາກໍເພິ່ນເຮັດນຳກໍບໍ່ວ່າ ເຮົາກໍແຮງແລ້ວໄວແລ້ວ ເຮົາແຮງ ວ່າເພິ່ນເຮັດນຳປົກກະຕິກໍຢູ່ ງານຂອງນ້ອງນ້ອຍກໍຄັນຮອດເຮົາກໍຊິໄປຮັບເຮັດນຳກັນຫວາ. ໂດຍ ເອີ ໂຕນັ້ນກໍຈະຈັກແຫຼະ ເພື່ອດິນມັນຊິຍຸບ. ບໍ່ ເຄີຍເຫັນເຈົ້າບໍ່ວານນີ້? ຮະ? ເບີກດິນເຈົ້າໄປຢູ່ຫັ້ນຫຼືວ່າ? ແມ່ນ ແມ່ນຢູ່. ຖ້າຈຳບໍ່ຜິດກໍຄືເຂົາບໍ່ລີບໍ່ຕຽງນີ້. ໂດຍ ເຂົາບໍ່ຕຽງຫັ້ນແຫຼະ ເຕັມຢູ່ຫັ້ນແຫຼະວານນີ້. ອໍ ຕົວຄິດວ່າ ໂອ້ ຮຽບຮ້ອຍແລ້ວ ຂ້ອຍກໍເບິ່ງໄດ້ຂຶ້ນ ເພິ່ນ ແມ່ນ ອັນດັນດິນຂຶ້ນໃຫ້ເປັນກອງ ໃຫ້ເປັນອັນນັ້ນ ບ່ອນເສດເຮືອນຫັ້ນແຫຼະ. ໂອ້ ເພິ່ນມັນຍຸບເດ້. ເອີ ເປັນປີສອງປີພຸ້ນແຫຼະ ນ້ຳກໍບໍ່ມີຫົດ. ໂອ້ ຄັນວ່າມີນ້ຳຫົດແຕ່ລະມື້ ແຕ່ລະມື້ ພໍອັນນັ້ນເນາະ. ແມ່ນ. ຕ້ອງວິດພົນ. ແມ່ນ. ຕ້ອງວິດພົນໜຶ່ງພຸ້ນໃດເນາະ ເຮືອນ ບັດນີ້ດິນ ເພິ່ນດິນຖົມໃໝ່ ພີ່ນ້ອງເອີຍ. ອັນນີ້ ຄັນເຮົາຊິເຮັດດຽວນີ້ ດຽວນີ້ບໍ່ໄດ້ດອກ. ແມ່ນ ບໍ່ໄດ້. ຂຸດລົງຄຸງດິນເກົ່າພຸ້ນ ຕົວມັນຊິແໜ້ນ. ແມ່ນ ຄັນວ່າແນວນັ້ນ ດິນມາຮອດຄຸງດິນເກົ່າ ຄືເຂົາເພິ່ນດິນພື້ນຖານ ດິນພຽງນີ້ ເຮົາງ່ຽງແວວຊົ່ວໜຶ່ງນີ້ ເຮົາຖົມຄືນນີ້ ສົມມຸດຂອງເພິ່ນກໍຊິແໜ້ນຄືເກົ່າ. ບັດນີ້ດິນບໍ່ດິນໄຮ່ນາ. ແມ່ນ ຄັນດິນຄູນນີ້ ໂອ້ຍ ສ່ຽງ. ດິນຄູນ ຕ້ອງໄດ້ກໍ່ລັດ ໂອ້ຍ ເທຄັກບໍ່ຄັກ. ແມ່ນ ມັນຫຼາຍ ເພາະມັນມີອັນ ແມ່ນ ມັນມີແລ້ວ ເຂດທີ່ວ່າຊຸມເຮົາເຄີຍໄປເຮັດແລ້ວ ດິນໄຮ່ນາແຫຼະ ເຂດໜອງແດງ ພີ່ນ້ອງເນາະ ຜູ້ໃດຈຳໄດ້ກໍຊິອັນນັ້ນຢູ່. ໂອ້ ຊ່ວງນັ້ນໜອງແດງ ອັນເຮັດເຮືອນໃຫ້ໜອງແດງ ແລ້ວບັດນີ້ເພິ່ນຄູນດິນໄຮ່ນານີ້ແຫຼະຂຶ້ນ. ໂອ້ ເຮັດຍາມຝົນຕອນນ່ະ. ແມ່ນໆ. ແລ້ວບັດນີ້ກຳລັງອັນຕັ້ງເສົາເທຄານນີ້ແຫຼະ ແລ້ວເຮືອນເພິ່ນບໍ່ແລ້ວ ບັດນີ້ມັນມີບັນຫາກັນກ່ອນແຫຼະ. ໂອ້ ໄດ້ແຕ່ເທຄານແບບນີ້ແຫຼະ. ແລ້ວກະດິນມັນຍຸບລົງ. ໂອ້ ເອົາແນວເຮົາອັນຄູນຂຶ້ນເດ້ເນາະ. ແມ່ນໆໆ. ແລ້ວດິນມັນພັດຍຸບລົງ ພີ່ນ້ອງເອີຍ. ແມ່ນ ນັ້ນແຫຼະ. ມັນກໍເລີຍອັນເຮັດໃຫ້ອັນນັ້ນລະ ຄັນວ່າອະນາຄົດຄັນເຮົາເຮັດໄປອີກ ມັນຊິຫຼຸບລົງ ຫຼຸບລົງເລື້ອຍໆແຫຼະ ດິນເນາະ. ແມ່ນ. ແຕ່ກີ້ຍັງອັນ ມັນຊິຫຼຸບແຖວແຈສອກແຈເສົາຫັ້ນນະ. ບ່ອນເສົາບ່ອນຫຍັງມັນຊິຫຼຸບໄປເບິດຫັ້ນແຫຼະ. ເອີ ກໍເບິ່ງຕົວຈິງກ່ອນ. ໂດຍ ຄັບ ແລ້ວແຕ່ເພິ່ນດອກ ຕົວນີ້ກໍຄັນວ່າເພິ່ນມີແຜນກໍເພິ່ນຮັກອັນນັ້ນເນາະ. ແມ່ນ ເບິ່ງຕົວຈິງເປັນຈັ່ງໃດ ເພິ່ນເຮັດແນວໃດກໍ ປຶກສາກັນ. ຜູ້ສ້າງນີ້ກໍໄດ້ມຸງໄດ້ຫຍັງໄວ້ ແລ້ວກໍ ເອີ ຈອຍຮອດຍາມຝົນໄດ້ນີ້ເນາະ. ແມ່ນ. ອຶບ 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 ຫາລວດກັນເດີ. ອຶບ ເອົາ ມາ ມາ ອຶບ ອຶບ ໂອ້ຍ ຖອກຫັ້ນແຫຼະບໍ່? ຜູ້ຄືຖອກພຸ້ນບໍ່? ຖອກຫັ້ນເລີຍເປັນໃດ? ຖອກຫັ້ນ. ເກັ່ງອີ່ຫຼີນີ້ເນາະ. ນີ້ແຫຼະ ຖອກກໍໄດ້. ໂອ້ ສະເຕັບພຸ້ນເນາະ. ໂອ້ຍ ບໍ່ ເອົາ ເອົາ ພີ່ນ້ອງເອີຍ ກໍຊິເຕັມແລ້ວ. ໂອ້ຍ ເກັ່ງ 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 ສູ້ໆ ສູ້ໆ. ເອີ ໂອ້ຍ ຜົມມີແຕ່ຄົນເກັ່ງໆ ພີ່ນ້ອງເອີຍເນາະ. ເພື່ອມີລາງວົງລາງວັນ. ເບິ່ງ ມາເບິ່ງທາງນີ້ກ່ອນ ພີ່ນ້ອງເອີຍ. ທາງຫ້ອງນອກຫ້ອງນ້ຳເພິ່ນວ່າເພິ່ນເທແລ້ວ ພີ່ນ້ອງເອີຍເນາະ. ເບິ່ງເປັນຈັ່ງໃດ. ເອີ ເພິ່ນເທຄານໄວ້ ພີ່ນ້ອງເນາະ. ເພາະວ່າເພິ່ນບໍ່ໄດ້ໃສ່ເສົາເດ້ ຫ້ອງນ້ຳນີ້ ພີ່ນ້ອງເນາະ. ໃສ່ແບບອັນນັ້ນເອົາເລີຍ ພີ່ນ້ອງເນາະ. ບໍ່ໄດ້ໃສ່ເສົາໃສ່ຫຍັງ ພີ່ນ້ອງເອີຍ. ເທຄານແລ້ວກໍກໍ່ຂຶ້ນເລີຍ ພີ່ນ້ອງເນາະ. ເອົາ ໂອເຄຊະ ພີ່ນ້ອງເອີຍ ມີແຕ່ວ່າຄລິບນີ້ນ້ອງພັດໄຊກໍໄດ້ເຂົ້າມາຢ້ຽມຢາມເບິ່ງທາງພໍ່ຊ່າງເພິ່ນເນາະ. ກໍເພິ່ນເທຄານຄືເກົ່າ ພີ່ນ້ອງ ໃກ້ຊິແລ້ວແລ້ວ. ກະວ່າຄັນເຮົາມີຫຍັງຜິດພາດກໍປະມານອີກຈັກ 2-3 ມື້ກໍຄືຊິແລ້ວ ພີ່ນ້ອງເນາະ. ຊ້າສຸດກໍ 3 ມື້ໄປ ສຳລັບເທຄານເຮືອນ ກໍຕໍ່ຫ້ອງນອກຫ້ອງນ້ຳອີກ ພີ່ນ້ອງເນາະ. ເອົາ ມີແຕ່ວ່າສຳລັບຄລິບນີ້ນ້ອງພັດໄຊກໍຊິໄດ້ຂໍຈົບຄລິບ ປິດຄລິບໄວ້ພຽງເທົ່ານີ້ເດີ ພີ່ນ້ອງເດີ. ຜິດພາດປະການໃດກໍຂໍໂທດຂໍອະໄພຫຼາຍໆ. ຖ້າມີຜູ້ຫຼັກຜູ້ໃຫຍ່ຢາກຊ່ອຍເຫຼືອສົມທົບຊ່ອຍ ສາມາດທາງເຮືອນທາງນ້ອງໆເພິ່ນກໍຍິນດີເນາະ ພີ່ນ້ອງເນາະ. ຳລັບຄລິບນີ້ລ່ຳລາໄປກ່ອນແລ້ວ ຂໍກ່າວຄຳວ່າສະບາຍດີ ສະບາຍດີ ໂຊກໝານລ່ຳລວຍ ພີ່ນ້ອງເອີຍ.